ຄືສະຖານທີ່ສະໜາມກິລາລາຊະມັງເນາະ ຫຼືວ່າສະໜາມກິລາແຫ່ງຊາດຂອງປະເທດໄທ. ນີ້ທຸກຄົນເນາະ ຂ້ອຍນີ້ຍ່າງຢູ່ໃນສະຖານທີ່ນີ້ເລີຍເດີ. ນັ້ນແມ່ນວ່າທຸກຄົນເຫັນທີ່ອອກໃນທີວີ ທີ່ເຂົາເຈົ້າເຕະບອນ ຜູ້ໃດເປັນເຈົ້າພາບແຕ່ລະຫຼາຍປີນະພີ່ນ້ອງ. ບອນຢູໂຣບກໍມາເຕະຢູ່ນີ້ແຫຼະເນາະ. ບາງເທື່ອກໍ ຄັນວ່າປະເທດໄທເປັນເຈົ້າພາບ ເຂົາເຈົ້າກໍຊິມາເຕະຢູ່ນີ້ເນາະ ແລ້ວແຕ່ວ່າປະເທດໃດເປັນເຈົ້າພາບຫັ້ນນະ. ເອະ ຂ້ອຍຊິຍ່າງທາງໃດບາດນີ້? ຂ້ອຍຊິຍ່າງໄປພຸ້ນລະພີ່ນ້ອງ. ອັນນີ້ຍາມແລງໆນີ້ຄົນມັກມາວິ່ງອອກກຳລັງກາຍເນາະ. ແຕ່ນີ້ຂ້ອຍຊິຍ່າງພາຊຸມເຈົ້າໄປເບິ່ງ ໄປຊົມວ່າຊັ້ນຊະ. ອັນນີ້ນີ້ເປັນສະຖານທີ່ແບບເຂົາເຈົ້າຈັດຄອນເສີດເນາະ ຄອນເສີດບໍ ຫຼືວ່າແບບວ່າອີ່ຫຍັງ ພວກແບບວ່າ ຖ້າເປັນກິລາກໍເປັນກິລາແບບເທຄວັນໂດອີ່ຫຍັງພວກແບບນີ້ບໍ ນີ້ນະ ມັນຊິມີງານຢູ່ເຂົາເຈົ້າ. ຄືບອກໄດ້ຄຳດຽວວ່າອະລັງການ ຂ້ອຍບອກເລີຍນະ ອັນບ່ອນນັ່ງເຂົາເຈົ້ານະ ອະລັງການແຮງ ອະລັງການສຸດໆເນາະ. ຈະເປັນຄອນເສີດ ຖ້າເປັນຄອນເສີດໃຫຍ່ໆ ເຂົາເຈົ້າກໍຈະມາຈັດຢູ່ສະໜາມກິລາລາຊະມັງນີ້ລະທຸກຄົນ. ເປັນສະໜາມກິລາທີ່ໃຫຍ່ທີ່ສຸດໃນປະເທດໄທເນາະ. ຮອງຮັບຄົນນີ້ ໂອ້ ກໍແມ່ນຫຼາຍ ຫຼາຍ ຫຼາຍໝື່ນຫຼາຍແສນຕິພີ່ນ້ອງ. ແມ່ນຈັກໝື່ນຂ້ອຍກໍບໍ່ຈັກເດີນີ້ ຫຼາຍພັນບໍ ຫຼາຍພັນຫຼາຍໝື່ນຄົນຢູ່. ໂຕນີ້ແມ່ນບໍ່ຮູ້ຂໍ້ມູນເນາະ ໂຕນີ້ເນາະ. ແຕ່ວ່າຂ້ອຍນີ້ ສ່ວນຫຼາຍເຂົາເຈົ້າມາເຕະມາຫຍັງກະ ຊ່ວງໜຶ່ງທີ່ວ່າລາວເຮົາມາເຕະກະຢູ່ນີ້ນີ້ ຢູ່ທີ່ວ່າປະເທດໃດເປັນເຈົ້າພາບຫັ້ນນະທຸກຄົນ. ຖ້າເປັນປະເທດໄທເປັນເຈົ້າພາບຈັ່ງຊີ້ ເຂົາເຈົ້າກໍຊິມາເຕະຢູ່ນີ້ເນາະ. ແຕ່ວ່າສະໜາມກິລາບ້ານເພິ່ນເນາະ ຄືມັນໃຫຍ່ມັນສູງ ຄັນວ່າປຽບທຽບໃສ່ວ່າເປັນຕຶກນີ້ກະປະມານຕຶກປະມານ ໂອ້ຍ ຂ້ອຍຊິວ່າປະມານ 10 ຊັ້ນພຸ້ນເດ້ ຝັ່ງນັ້ນນະທຸກຄົນ. ຝັ່ງນີ້ນີ້ກໍຢ່າງໜ້ອຍກໍມີລະປະມານຫ້າຫົກຊັ້ນນະ ແຕ່ຝັ່ງສູງໆພຸ້ນນະ. ອະລັງການແຮງ. ຫຼາຍຄົນກໍສົງໄສ ເອົ້າ ບ່າວໜຶ່ງ ຫຼືວ່າບັກຫຼ້າ ຢູ່ໄທເຈົ້າຄືຫາຖ່າຍຫັ້ນຖ່າຍນີ້ໄດ້ ຢູ່ບ້ານເຈົ້າຄືຖ່າຍບໍ່ໄດ້? ຢູ່ພີ້ເພິ່ນກໍບໍ່ໄດ້ຫ້າມພີ່ນ້ອງ ແຕ່ມັນກໍມີສະຖານທີ່ທີ່ເພິ່ນຫ້າມຄືກັນເນາະ. ຖ້າເພິ່ນຫ້າມເພິ່ນກໍຕິດປ້າຍໄວ້ບໍ່ໃຫ້ຖ່າຍຮູບຈັ່ງຊີ້ ອັນນັ້ນເພິ່ນກໍຫ້າມໄວ້. ແຕ່ເປັນສະຖານທີ່ແບບນີ້ກໍເພິ່ນກໍບໍ່ໄດ້ຫ້າມພີ່ນ້ອງ ເພາະວ່າກາງແລງ ຕອນແລງຈັກໜ້ອຍນີ້ ຫຼາຍໆຄົນເຂົາເຈົ້າກໍຊິມາແລ່ນອອກກຳລັງກາຍນີ້ ຖ້າເປັນມື້ຢຸດ ມື້ຫຍັງ ມື້ພັກ ມື້ຫຍັງນີ້ ສຸກເສົາອາທິດນີ້ຄົນເຕັມ. ແຕ່ວ່າລອບແລງໆ ເຂົາເຈົ້າມີເດັກໆ ກໍຊິມາເຕະບອນເຕະຫຍັງຊີ້ນະ. ນີ້ລະ ຂ້ອຍຊິຍ່າງອອກນຳ ມັນໄກເນາະ ຂ້ອຍຊິບໍ່ໄປ. ຄືສາມາດຍ່າງນີ້ ຍ່າງຂຶ້ນເທິງ ຂຶ້ນຍ່າງຢູ່ເທິງໄດ້ ແຕ່ວ່າຂ້ອຍບໍ່ໄປເດີພີ່ນ້ອງເດີ ມັນເມື່ອຍ. ເບິ່ງຂະໜາດຍ່າງຂຶ້ນໄປອັນນັ້ນນະ ເທິງ ຄືເທິງຢູ່ຫັ້ນເນາະ ເທິງບ່ອນທີ່ບັນໄດຂຶ້ນໄປໜ້ອຍໜຶ່ງ ມັນເປັນທາງທີ່ຍ່າງໄດ້ ເປັນທາງລົດ ແຕ່ວ່າບໍ່ໄປເນາະ ຂ້ອຍ ມັນແດດຫັ້ນລະ. ແຕ່ວ່າເຂົ້າໄປໃນບໍ່ໄດ້ເດີ ເຂົ້າໄປໃນ ເພາະວ່າມັນຫຍັງ ມັນເປັນສະຖານທີ່ທີ່ວ່າຍັງບໍ່ໄດ້ມີຫຍັງຫັ້ນນະ ມັນຍັງບໍ່ໄດ້ຈັດຫຍັງ ເພິ່ນບໍ່ໄດ້ເປີດໃຫ້ຄົນເຂົ້າເນາະ. ເພິ່ນເປີດໃຫ້ຄົນເຂົ້າສະເພາະຕອນທີ່ເພິ່ນຈັດງານເດີ. ຈັ່ງນັ້ນເພິ່ນຈະວ່າ ຫຼາຍຄົນເພິ່ນຊິວ່າ ຢາກເຂົ້າໄປສ່ອງໄປຫຍັງ ບໍ່ໄດ້ເນາະ ແຕ່ວ່າຂຶ້ນເທິງມັນກໍຫຼຽວເຫັນທຸກຄົນ ຫຼຽວເຫັນວ່າມັນເປັນຈັ່ງໃດນະ. ນີ້ ປາດ ຮ້ອນແດດມື້ນີ້ ສຸດໆເລີຍມື້ນີ້ນະ ຂ້ອຍບອກໂລດ. ອັນນັ້ນເປັນ ຝັ່ງນັ້ນເປັນສະໜາມກິລາຍິງປືນເນາະ ສຽງກໍຊິດັງແດ່ ຕຸ້ມຕ່ຳຕຸ້ມຕ່ຳກັນ. ປາດຕິໂທພີ່ນ້ອງ ມັນສູງແຮງເດ້ພີ່ນ້ອງເອີຍ ເບິ່ງເອົາ ອະລັງການ ອະລັງການ ສຸດຍອດ ສຸດຍອດ. ນີ້ປຽບທຽບໃສ່ພໍດີສ່ຳຕຶກ 10 ຊັ້ນ ຄືຂ້ອຍເວົ້ານະ ແມ່ນອີ່ຫຼີ ນັ້ນຕຶກນັ້ນ ຕຶກ 10 ກວ່າຊັ້ນພຸ້ນ ຕຶກນັ້ນນະ. ນີ້ ສະເພາະຝັ່ງນີ້ນະ ຕຶກ 10 ຊັ້ນນະ ຝັ່ງນັ້ນນະຈະເປັນ 10 ປາຍ ຝັ່ງພຸ້ນມັນສູງກວ່ານີ້ເດ້ທຸກຄົນ. ຝັ່ງນັ້ນນະ ມັນຊິເປັນແບບທີ່ນັ່ງ VIP ທີ່ນັ່ງທຳມະດາຈັ່ງຊີ້ນະ. ຮອງຮັບຫຼາຍໝື່ນຄົນຢູ່ເດ້ ຂ້ອຍວ່ານີ້. ປາດໂທ້ ຄັກໆໆເນາະ ເຂົາເຈົ້າເຮັດຄັກພີ່ນ້ອງເອີຍ ສຸດຍອດ ສຸດຍອດ ສົມກັບເປັນກິລາແຫ່ງຊາດອີ່ຫຼີ. ປາດໂທ້ ໂອເຄເດີພີ່ນ້ອງເດີ. ດອກອີ່ຫຍັງພີ່ນ້ອງ ອັນນີ້ ເຫຼືອງໆ ເອີ້ນດອກຫຍັງ?